ເຈັບປ່ວຍກະບໍ່ມີເງິນໄປຫາໝໍເນາະ. ໂດຍ ມີແຕ່ວ່າຫົ່ມເອົາຢ່າງດຽວ. ແມ່ນ. ມີແຕ່ຫົ່ມໄປຈົນກວ່າຊິດີນະ ເວົ້າງ່າຍກະເນາະ. ແມ່ນ ຄັນມັນດີກະເນາະ. ໂດຍ. ເພາະວ່າຊິໄປຮັກສາແບບຜ່າຕັດອີ່ຫຍັງກໍຄືຮູ້ແລ້ວ ບໍ່ມີເງິນເນາະ. ໂດຍ. ໂດຍ. ຢ້ານຄັນຊຸເຈົ້າບໍ່ມີຊຸເຈົ້ານີ້ ຢ້ານຫົ່ມເຫັນແບບນີ້ ຢ້ານເອົາຂຶ້ນແລ້ວລຸກໃຫ້ຍ່າງບໍ່ຈັກ. ມາສົມທົບ 1 ລ້ານເນາະ ມີແຕ່ວ່າຊິມອບໃຫ້ທາງເຈົ້າເລີຍເດີ. ໂດຍ ໂດຍ. ເນາະ ນີ້ແຫຼະ ໃຫ້ເງິນສ່ວນນີ້ຊິໃຫ້ທາງບ່າວຊຽງກຳກັບເດີ. ໂດຍ. ເນາະ ຮັບໄວ້ກ່ອນ. ໂດຍ ສະບາຍດີ. ໂດຍ ໂດຍເນາະ. ຂອບໃຈຫຼາຍໆ. ທາງອັນ ເປັນເງິນທາງເອື້ອຍສິງເນາະ ຄົນເກົ່າຄົນເດີມ. ໂອ້ ທາງເອື້ອຍສິງເນາະ. ໂດຍ ມີແຕ່ວ່າໃຫ້ບ່າວຊຽງເພິ່ນຈັດການ ເພາະວ່າບ່າວຊຽງຊິເດີນທາງໄປ ຍັງຖ້າໄມ້ອີກຢູ່. ດີແລ້ວ ເຈົ້າກໍຢູ່ພີ້ ກໍເບິ່ງວຽກງານຢູ່ພີ້ນຳ. ໂດຍ ໄມ້ຍັງບໍ່ທັນມາມື້ອື່ນເນາະ. ຈັກມື້ແລ້ວ ເບິ່ງຕົວຈິງນຳກັນທາງນີ້ກະ. ຄັນວ່າຢູ່ຫຼາຍມື້ກະ ຂ້ອຍອາດຈະໃຫ້ ນັ້ນກະຊິໄດ້ຂຶ້ນມາວຽກງານນຳພີ້ນຳນະ. ເພາະວ່າຢູ່ພຸ້ນກະຢູ່ກັບແພດກັບໝໍ ຖ້າວ່າປອດໄພແລ້ວກະບໍ່ຍາກດອກ ແຕ່ວ່າຄັນຢູ່ໃນລະຫວ່າງພັກຟື້ນກະບາງເທື່ອອາດຈະໄດ້ຂຶ້ນມາກ່ອນ. ເອົາ ພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນກຳລັງຕັ້ງມາເນາະ. ເອົາ ພໍດີມື້ນີ້ບ່າວບຸນກໍເຂົ້າມານີ້ພີ່ນ້ອງເອີຍ ກັບບ່າວຊຽງເນາະ ມາຫາທາງເຂດທີ່ວ່າບ່າວຊຽງກຳລັງຊິນຳສົ່ງໄປໂຮງໝໍແຂວງມື້ອື່ນເນາະ. ທາງບ່າວຊຽງວ່າຊິເອົາລົດອັນນ່າກູ້ໄພເນາະ ນຳລົງໄປພຸ້ນແຫຼະພີ່ນ້ອງ ໂຮງໝໍແຂວງເນາະ. ມື້ນີ້ກໍມານຳກັນ ເພາະວ່າບ່າວບຸນຍັງບໍ່ເຄີຍມາເລີຍພີ່ນ້ອງເອີຍ. ພໍດີວ່າທາງບ່າວບຸນເນາະ ມີທັງເອື້ອຍເນາະ ຄົນເກົ່າຄົນເດີມເນາະ ເອື້ອຍສິງ ປະຖຳມະວົງເນາະ ຝາກເງິນມາໃຫ້ບ່າວບຸນເນາະ ມາຮ່ວມສົມທົບໃນການຮັກສາເນາະ ເປັນຈຳນວນເງິນ 1 ລ້ານກີບເນາະ. ມີແຕ່ວ່າດຽວຊິໄປແຈ້ງອັນນ່າຍອດ ແລ້ວກະໃຫ້ທາງຄອບຄົວເພິ່ນຂອບຄຸນຂອບຄຸນ ແລ້ວກະບ່າວບຸນຊິເອົາເງິນຈຳນວນນີ້ມອບໃຫ້ກັບບ່າວຊຽງເນາະ ເພາະບ່າວຊຽງເພິ່ນຊິເດີນທາງມື້ອື່ນ ເພາະວ່າບ່າວບຸນຍັງບໍ່ທັນໄດ້ເດີນທາງເນາະ. ມື້ອື່ນໄມ້ຕອກຂອບຕາທາງນ້ອງປັອບຊິເດີນທາງມາພີ່ນ້ອງເອີຍເນາະ. ມື້ນີ້ຍັງບໍ່ໄດ້ມາເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນມື້ນີ້ກະ ເອົາ ຈັ່ງໃດກະໄປເບິ່ງໄປຊົມກັນເນາະ ບ່າວບຸນກະຍັງບໍ່ເຄີຍໄດ້ມາຈັກເທື່ອເນາະ. ກ່ອນອື່ນກໍຕ້ອງຂອບຄຸນຂອບຄຸນທາງເອື້ອຍສິງ ປະຖຳມະວົງ ຄືເກົ່າຄືເດີມເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ຄອບຄົວເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ສາທຸເນາະ. ເອົາເນາະ ກໍມີແຕ່ບ່າວຊຽງຫັ້ນແຫຼະພີ່ນ້ອງເອີຍ ນຳໜ້າເຮົາບໍ່ຈັກໄດ້ພີ່ນ້ອງເອີຍ ຈັກຢູ່ໃສຫຼັງໃດເນາະ. ເພາະວ່າມື້ອື່ນນີ້ກໍຊິເອົາໜ່ວຍກູ້ໄພເນາະ ມາຮັບ ເອົາເນາະ. ອັນນີ້ແຫຼະພີ່ນ້ອງເອີຍ ສະບາຍດີເດີ ຄືຊິແມ່ນຜູ້ເອື້ອຍລາວເດ້ເນາະ. ເປັນຜູ້ທີ່ວ່າເວົ້ານຳເນາະ. ເປັນລ່າມບໍ່? ກາຍຫັ້ນເວົ້າບໍ່ໄດ້ເລີຍບໍ່? ໂອ້ ເອົາ ສະບາຍດີທາງບ່າວຊຽງເຮົາ. ມີເອື້ອຍເພິ່ນນີ້ ໂອ້ ຍາກເດ້ພີ່ນ້ອງເນາະ. ໄປບໍ່ລອດບໍ່? ສະບາຍດີເດີພີ່ນ້ອງເດີ. ຈັ່ງໃດ ໂດຍ ຈັ່ງໃດກະເບິ່ງນຳກັນພີ່ນ້ອງເອີຍ. ຢູ່ໃສເຮືອນລາວ? ໂອ້ ໄກເຕີບຢູ່ເດ້. ໄກເຕີບບໍ່? ມາເບິ່ງກັນ ເບິ່ງນຳກັນຫຼັງໃດພີ່ນ້ອງ. ອຶບ ມີແຕ່ຝົນບໍ່ຕົກເນາະ. ເນາະ ໂອ້ ທາງບືນເພິ່ນເນາະ. ມາມື້ນີ້ກໍຕຳນະ. ຕຳຫູບບໍ່? ຕຳຫູບ. ໂອ້ ໃຫຍ່ເທື່ອນີ້. ໂອ້ ຄັກເດ້. ໝາກທຸລຽນໃຫຍ່. ໂອ້ ໃຫຍ່ດີເນາະ. ໂອ້ຍ ສຸກແລ້ວບໍ່ນີ້? ບໍ່ ໜ່ວຍນີ້ບໍ່ບຸນ. ຮະ ໂອ້ ຕົວນັ້ນນະ ຕີນະ ຕີແລ້ວຕົວນັ້ນ. ໂອ້ ມີດັງບໍ່? ໂອ້ ແມ່ນຊື້ຊ່ອຍແລ້ວເນາະ. ໝາກເທົ່າໃດນີ້ນະ? ໝາກ ບໍ່ຂາຍ ໃຫ້ກິນນັ້ນລະ. ບໍ່ເນາະ ຊື້ແລ້ວຊ່ອຍກັນແລ້ວເວາະ. ໂອ້ ໂດຍ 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 ດຽວມາກ່ອນຊັ້ນເນາະ. ເນາະ ດຽວມາເບິ່ງນຳກັນໃໝ່ອີກເນາະ. ໂດຍ ໂດຍ. ດຽວມາເດີ ໄປເຮືອນນ້ອງຄຳດີກ່ອນ. ມາພີ່ນ້ອງເອີຍ ໂອ້ ໃຫຍ່ຄັກດີ. ເອົາ ອ້າຍລາວກໍໃຈດີພີ່ນ້ອງເອີຍ ແນມເຂົ້າໄປຊື່ກໍເອົາໂລດ ກິນໂລດ ຄືວ່າຢາກໃຫ້ໂລດ ນີ້ແຫຼະ ຄົນເພິ່ນມີນ້ຳໃຈເນາະ. ແບບວ່າບໍ່ຮູ້ຈັກກັນເພິ່ນກໍໃຫ້ເນາະ. ໃຫ້ກິນຊື່ໆ ໃຫ້ກິນຊື່ໆ ຂໍຊື້ກໍບໍ່ຂາຍ. ອັນນັ້ນກໍແມ່ນບໍ່ ເຮືອນບໍ່? ແມ່ນ. ເອົາ ພີ່ນ້ອງເອີຍ ມາເບິ່ງທາງນີ້ ໂອ້ ໃຫ້ນ້ອງເພິ່ນໃສ່ເສື້ອເດີ. ໄປ ມາຮອດແລ້ວເນາະ. ມາ ມາ ຂຶ້ນມາທາງນີ້ກ່ອນເນາະ. ໂອ້ ທາງນັ້ນປີ້ງໜູບໍ່? ໂອ້ ພີ່ນ້ອງເອີຍ ກຳລັງໜຶ້ງເຂົ້າປີ້ງໜູເນາະ ຢະເຮົາກຳລັງ ແມ່ນເດ້ ໜຶ້ງເຂົ້າ. ຮະ? ດຽວໄປເປີດເບິ່ງແດ່. ໜຶ້ງຈ້ະ. ເປີດເບິ່ງ. ໜຶ້ງເຂົ້າບໍ່? ອຸ້ຍ ໂອ້ຍ ວ້າວເດ້ໂຕນີ້ ມັກເດືອງຄືຫຍັງນີ້? ໜຶ້ງຫຍັງຈ້ະ? ເປີດເບິ່ງ. ປາດ. ໜຶ້ງຜ້າ. ຜ້າຫົ່ມ. ເອົາ ໜຶ້ງຫຍັງນະ? ປາດ. ສະໝຸນໄພເດ້ ບໍ່ບຸນ ຫົ່ມແລ້ວ. ເອົາອັນຫົ່ມນີ້ບໍ່? ຫົ່ມຂາ. ໂອ້ ໂດຍ ເອົາ ໜຶ້ງໂຕນີ້ຫົ່ມບໍ່? ຫົ່ມ. ກຳລັງກິນໜູລາວກໍໄດ້ ເອົາ ກິນ ກິນເນາະ. ອໍ ນີ້ເນາະ ເຮືອນລາວເນາະ. ອໍ ມາ ມາ ພີ່ນ້ອງເອີຍ ຂຶ້ນເທິງກ່ອນ. ຮຶບ ໂອ້ ມືດແທ້ເນາະ. ຍັງຢູ່ກັນຈັກຄົນອັນນີ້ນະ? ຮະ ດູ ໂອ້ ຢາກມືດເນາະ. ເຮືອນເຂົາ ເຂົາຢູ່ເຈັດຄົນ. ບໍ່ ຢູ່ເຈັດຄົນ. ໂອ້ ສະບາຍດີເດີຫຼ້າເດີ. ໂອ້ ຫັກຈັກຂ້າງອັນນີ້ນະ? ມີແຕ່ຂ້າງນີ້. ຂ້າງດຽວ ຂ້າງນີ້ເດ້? ບໍ່ແມ່ນ ບໍ່ໄດ້ຫັກ. ບໍ່ໄດ້ຫັກ. ຫັກແຕ່ບ່ອນນີ້. ບ່ອນນີ້ບໍ່ໄດ້ເປັນຫຍັງ. ໂດຍ. ມີແຕ່ບ່ອນນີ້. ແຕ່ມັນຫັກຢູ່ພຸ້ນ ມັນຈະຕາຍຢູ່ພີ້. ໂອເຄ ອັນນີ້ມັນຕາຍແລ້ວ. ມັນຊິຫ່ຽວໆ. ໂດຍ ໂດຍ ໂດຍ. ບ່ອນຫັກນະ ຫັກຢູ່ຂາພຸ້ນບໍ່? ແມ່ນ. ອັນນີ້ຜ່າແລ້ວບໍ່ນີ້ນະ? ຮອຍນີ້ນະ ຮອຍຫຍັງນີ້ນະ? ເຂົາຫຍິບ. ຮອຍຫຍິບໄປຊື່ບໍ່? ແມ່ນ. ດີແລ້ວ. ແຕ່ຂ້າງນີ້ບໍ່ໄດ້ຫັກເນາະ? ແມ່ນ. ແຕ່ວ່າເປັນແຜຄືກັນ. ໂດຍ. ລົດຕຳນະຫວາ? ແມ່ນ. ຕຳຢູ່ໃສນີ້ນະ? ຢູ່ບ້ານດົງ. ຢູ່ບ້ານດົງນີ້? ແມ່ນ. ລາວໄປກັບໝູ່. ບໍ່ ຕອນເວັນຕອນຄືນ? ປະມານ 6-7 ໂມງ. 6-7 ໂມງບໍ່? ໂດຍ. ມັນຢາກຍ້ອນແສງເນາະ ບໍ່ຢາກເຫັນປານໃດ. ທາງລາວນອນທາງນີ້ມັນແຈ້ງຢູ່ພີ່ນ້ອງເອີຍ. ລາວບັດນອນໄດ້ແຕ່ທາງນັ້ນເນາະ. ເວລາອັນຍ່ຽວເວລາຫຍັງຢູ່ນີ້ໄດ້ບໍ່ນີ້? ແມ່ນ ກໍຖ່າຍໜັກຖ່າຍເບົາຢູ່ນີ້. ໜັກເບົາຢູ່ນີ້ເລີຍ. ບໍ່ສາມາດເຄື່ອນຍ້າຍໄດ້ເນາະ. ຖືວ່າລຳບາກເລີຍພີ່ນ້ອງເອີຍ. ອັນນີ້ ນ້ອງລາວ. ອັນນັ້ນນ້ອງ. ລົດຫຍັງຊົນນີ້ເອີຍ? ລົດຈັກ. ລົດຈັກຄືກັນ. ໂດຍ. ແຕ່ວ່າເພິ່ນໜີບໍ່? ບໍ່ ລາວບໍ່ໄດ້ໜີ ແຕ່ຖືກລາວ. ເຂົານີ້ຜິດ. ອໍ ທາງນີ້ຜິດ. ແມ່ນ. ແລ້ວເຮົາໄດ້ເສຍໃຫ້ເພິ່ນຢູ່ບໍ່ທາງນັ້ນເຈົ້າ? ບໍ່ໄດ້ເສຍ ເພາະເຂົາທຸກເດ້. ຊິເວົ້າຄວາມກໍຊິໄດ້ຫຍັງ ມີແຕ່ທຸກ. ເວົ້າໄປກໍເວົ້າໄປຊື່ໆເນາະ. ໂດຍ ລາວຮັກສາລາວ ລາວແປງເອງລົດລາວ ແລະເຂົານີ້ຮັກສາເອງ ລາວບໍ່ໄດ້ຮັກສາ. ເພາະວ່າເຮົາຜິດເນາະ ທັງ ອັນນີ້ເວົ້າງ່າຍ ທັງຜິດທັງເຈັບໄດ໋ເນາະ. ອັນນີ້ນີ້ຫາກະໃສ່ບໍ່ ພວກອັນປອກອີ່ຫຍັງນີ້? ໂດຍ. ຫາກະໃສ່ ຫາໄປອັນນີ້ບໍ່ ຄລີນິກນີ້ບໍ່? ຄລີນິກ ແມ່ນ. ແຕ່ເອົາອອກກໍໄດ້ ເຂົາເວົ້າ ແຕ່ລາວບໍ່ສາມາດໃສ່. ໂດຍ ໂດຍ. ອັນນີ້ແຫຼະ ມີແຕ່ວ່າໄປໃສ່ເຫຼັກບໍ່ບັດນີ້ນະ? ໃສ່ເຫຼັກຢ່າງດຽວບໍ່? ບໍ່ຈັກ. ເພາະວ່າກະດູກມັນຫັກບໍ່ແມ່ນບໍ່? ກະດູກຫັກເປັນແບບນີ້ແຫຼະ. ມື້ອື່ນບ່າວ ບ່າວຊຽງວ່າ ໄປສົ່ງ ລົງສົ່ງສະຫວັນເນາະ. ໂດຍ ແລ້ວຈັກເຂົາຊິເຮັດແບບໃດບໍ່ຈັກຄືກັນ. ມັນກະເຫິງເຕີບເດ້ເນາະ. ໂດຍ ດີແຕ່ມີພວກເຂົາມາຊ່ອຍ. ໂດຍ ໂດຍ. ບໍ່ໄດ້ແລ້ວກໍມີແຕ່ ເບິ່ງແບບນີ້ແຫຼະ. ເອົາໜີບໄມກ່ອນພີ່ນ້ອງ. ເມື່ອຍໄຫ້ແລ້ວກະເບິ່ງແບບນີ້ແຫຼະ ຈັກຊິເຮັດແນວໃດ. ທາງເຈົ້ານີ້ເປັນຍາດພີ່ນ້ອງບໍ່ ຫຼືວ່າແນວໃດ? ບໍ່. ເປັນກ່ຽວແບບໃດຊະ? ເປັນໝູ່ບ້ານ. ເປັນຄົນໃນໝູ່ບ້ານ ແບບເຮືອນລາວທຸກກວ່າໃຜ. ທຸກກວ່າໝູ່. ແມ່ນ. ໃຫ້ສາມີລາວບໍ່ໄດ້ຢູ່? ແມ່ລາວໄປເສຍຫຍ້າ. ອັນນີ້ພໍ່ເນາະ? ແມ່ນ. ເອົາວ່າແມ່ໄປນີ້ກໍແມ່ນພໍ່ບໍ່ໄດ້ໄປ? ລາວດຶງແມ່ໃຫ້ຢູ່ຢູ່ ແຕ່ເຮົາເວົ້າວ່າ ລາວໄປກໍໄດ້ ເຂົາເຄີຍເຫັນໜ້າຢູ່ ຢ້ານຊຸເຈົ້າມາ. ເຂົາວ່າ ໂດຍ ໂດຍ ລາວໄປຜູ້ດຽວລາວບໍ່? ກັບໝູ່. ເນາະ ຄືຕອນນີ້ນະຍັງເຈັບແຮງບໍ່ຄັບ? ໂດຍ. ເຈັບແຮງເນາະ. ປວດບໍ່? ຕິ ຕິ. ບ່ອນໃດມັນເຈັບແຮງ? ແຫຼະ ບັນແຫຼະ ບັນແຫຼະ. ບ່ອນຫົວເຂົ່າເນາະ. ມັນລະກອນ ຕະບ່ອນນັ່ງເປີດຕະແກະ ບ່ອນນີ້. ບ່ອນຫົວເຂົ່າບໍ່? ບ່ອນຫຍິບບໍ່? ແມ່ນ. ລາວປວດບ່ອນຫຍິບ. ປວດບ່ອນຫຍິບຫັ້ນເນາະ. ໂດຍ. ອັນຫຍິບນີ້ໄປຫຍິບ ຊ່ວງຫຼັງນັ້ນເຮົາຖາມປວດ ລາວບໍ່ໄດ້ປວດ ອັນນີ້ປວດ. ຫຍິບຄາອັນ ໄປຫາໝໍ ຫຼືວ່າຫຍິບຕັ້ງແຕ່ອັນເຮົາລົ້ມໃໝ່ ໆ? ແຕ່ເຮົາລົ້ມໃໝ່ ໆ. ຫຍິບຢູ່ໃສ? ຢູ່ເຊໂປນ ໂຮງໝໍເຊໂປນ. ຕອນໄປຫຍິບນີ້ກໍເບິດຫຼາຍບໍ່ ຕອນໃໝ່ໆເລີຍ? ອັນນັ້ນລ້ານຫ້າ. ລ້ານຫ້າ. ເປັນເງິນເຮົາເອົາອອກໃຫ້ລາວ. ເງິນເຈົ້າກ່ອນ. ໂດຍ. ໂອ້. ອັນນັ້ນເອົາເງິນເຮົາເລີຍ ແບບໃຫ້ລາວໃຊ້ກໍລາວບໍ່ມີຢາແຫຼະ. ກໍເລີຍໃຫ້ລາວເລີຍ. ໂດຍ. ບໍ່ໃຫ້ລາວທຸກແບບນັ້ນ ເຮົາໃຫ້ເລີຍ ບໍ່ ໂດຍ. ບໍ່ອັນນັ້ນ ບໍ່ສົ່ງກໍໄດ້. ເວົ້າງ່າຍຄືອັນນີ້ຄືເຮືອນຊານລາວຢູ່ເລີຍ? ໂດຍ. ເຮືອນຊານເຂົານອນເຈັດຄົນຢູ່ນີ້. ນອນເຈັດຄົນ ນອນກັນແບບໃດນີ້ນະ? ພໍ່ກັບແມ່ລາວກັບນ້ອງລາວສອງຄົນຊ່ຳນີ້ນອນຢູ່ນີ້. ນອນຢູ່ນີ້ບໍ່? ຄຳດີນອນພຸ້ນ ບ່າວນີ້ລາວນອນທາງພຸ້ນ. ອັນນີ້? ແມ່ນ. ແລ້ວອັນພວກເສື້ອຜ້າໜ້າແພໄປປະໄວ້ໃສເບິດຊັ້ນ? ລາວຊັກ. ເບິດເທົ່ານັ້ນ? ໂດຍ. ບໍ່ມີຫຍັງອີ່ຫຼີ? ບໍ່ມີ. ລາວຊັກວ່າຊິໄປມື້ອື່ນຫັ້ນແຫຼະ ລາວຊັກ. ໂດຍ ໄປມື້ອື່ນນີ້ຊິມີໃຜໄປນຳແດ່ສະບາດ? ເຮົາສອງຄົນ. ເຈົ້ານຳບໍ່? ໂດຍ. ໄປພຸ້ນກໍບໍ່ຮູ້ວ່າຈັກອັນນັ້ນເດ້ນີ້ເນາະ ບໍ່ຮູ້ວ່າຈັກຄືນເດ້ນີ້. ໂດຍ. ແຕ່ວ່າໄປນີ້ເອົາລົດອັນວ່າອັນກູ້ໄພແລ້ວມາຮັບ ເພາະວ່າ ໂດຍ. ລົດນີ້ມັນນັ່ງບໍ່ໄດ້. ໂດຍ. ເນາະ ມັນຕ້ອງນອນເດ້. ເຮົາເວົ້າກັບບ່າວສຽງແລ້ວ ເຮົາວ່າໄປລົດເຈົ້າເປັນຫຍັງ ເຮົາຢ້ານບິນຫົວໄປລົດອັນນັ້ນ. ບໍ່ ອັນວ່າເຈົ້າອາດຈະໄປລົດບ່າວສຽງບໍ່ ຫຼືວ່າຈັ່ງໃດ? ໂດຍ. ຫຼືວ່າຈັ່ງໃດເນາະ ເພາະວ່າອັນນັ້ນຢ້ານວ່າເອົາສະເພາະຄົນປ່ວຍລົງໄປກ່ອນກໍໄດ້. ໂດຍ. ກໍພໍຈັ່ງຊີ້ນະ ຕາມຫຼັງກັນເມືອຫັ້ນແຫຼະ. ໂດຍ. ເນາະ ຟັງເບິ່ງເນາະ. ໂດຍ. ວ່າຊິໄປຈັ່ງໃດ ນັ່ງລົດຕູ້ນັ້ນຢ້ານວ່າວິນຫົວ. ແມ່ນ. ມັນຮ້ອນເດ້ເນາະ. ເຄີຍໄປຫວຽດເມືອນັ້ນ ປ່ວຍເລີຍຄັນເມືອ ເປັນເດືອດ. ໄປອັນລົດຕູ້ໄປຫວຽດນະ? ແມ່ນ. ບັດໄປນະ ໄປນະເມົາຢູ່ ແຕ່ເມົາຍັງຢູ່ໄດ້ ພັດເມືອ. ໂດຍ ໂດຍ. ເມືອຮອດເຮືອນແລ້ວປ່ວຍ. ມັນຢາກຮາກ ບິນຫົວ ດົນ. ໂດຍ ໂດຍ. ເປັນໜາວໆ ຮ້ອນໆ ແບບນັ້ນແຫຼະ. ອັນນີ້ນ້ອງຜູ້ຫຼ້າບໍ່? ແມ່ນ. ອັນນີ້ລູກກົກບໍ່? ລູກກົກເອົາເມຍແລ້ວ ໄປຢູ່ນຳເມຍ. ຢູ່ນຳເມຍແລ້ວ. ໂດຍ. ນີ້ຄົນທີເທົ່າໃດຊະ? ທີສອງ. ທີສອງ. ອັນນັ້ນທີສາມ. ສອງ ທີສາມ. ທີສີ່ໄປແລ້ວແຫຼະ. ພຸ້ນຢູ່ລະຕະຫຼາດ. ໂດຍ. ນີ້ບໍ່ມີຫຍັງເລີຍເນາະ ໂລ່ງໝົດເລີຍເນາະ ເຮືອນເຮົາເນາະ. ແມ່ນ. ຕະກີ້ນີ້ສຸມໄຟຢູ່ຕຣົງນີ້ບໍ່? ອັນນັ້ນຄ່ຳໆແດ່ ສຸມໄຟຢູ່ເທິງ. ອັນນີ້ມັນຮ້ອນຕອນນີ້ ມັນຮ້ອນເນາະ ໄດ້ເອົາລົງພຸ້ນ. ໄດ້ເອົາລົງ. ແມ່ນ. ຫາກະເອົາລົງ. ໂດຍ. ໄຟຫາກະລຸກ. ໃນຕູ້ນັ້ນກໍນອນກັນຢູ່ບໍ່? ແມ່ນ ນອນກັນ. ໄປນອນກັນນີ້ເດ້ນີ້ ຢູ່ເນາະ ຄືວ່າແປນເບິດເລີຍ. ໄຄແຕ່ລູກລາວຜູ້ກົກເອົາເມືອໄປຢູ່ນຳເຂົາ ຄັນຢູ່ນີ້ກໍນອນນີ້ເລີຍ ຕອນນັ້ນເຂົານອນນີ້ ເອົາແພກັງບໍ່ໄດ້ ແພກັງຂັງໄວ້ຊື່ ໆ ຕອນນັ້ນ ອັນນີ້ບໍ່ໄດ້ປະ ໄດ້ກັງແລ້ວຕອນນີ້. ຕອນລູກໃພ້ລາວມາຢູ່ນຳ. ແຕ່ກ່ອນຍັງມີລູກໃພ້ມາຢູ່ນຳອີກຢູ່? ໂດຍ. ວ້າ ໄດ້ປີໜຶ່ງເນາະ. ຈົນບໍ່ຈັກຢູ່ເລີຍເນາະ. ແລະເຂົາທາງພໍ່ແມ່ ອັນນັ້ນລູກໃພ້ລາວຢາກໄດ້ຮີດ ແລະເຂົາບໍ່ມີ ເລີຍເມືອ ເມືອຄື ລູກລາວໄປນຳ. ທາງນີ້ກໍຈັກຈະເອົາຫຍັງໃຫ້ເນາະ. ແມ່ນ. ຄືໄດ້ ຊິໄດ້ເຈັບປ່ວຍກະບໍ່ມີເງິນໄປຫາໝໍເນາະ. ໂດຍ. ມີແຕ່ວ່າຮົມເອົາຢ່າງດຽວ. ແມ່ນ. ມີແຕ່ຮົມໄປຈົນກວ່າຊິດີນະ ເວົ້າງ່າຍກະເນາະ. ແມ່ນ. ຄັນມັນດີກະເນາະ. ໂດຍ. ເພາະວ່າຊິໄປຮັກສາແບບຜ່າຕັດອີ່ຫຍັງກໍຄືຮູ້ແລ້ວ ບໍ່ມີເງິນເນາະ. ໂດຍ. ໂດຍ. ຢ້ານຄັນຊຸເຈົ້າບໍ່ມີຊຸເຈົ້ານີ້ ຢ້ານຮົມເຫັນແບບນີ້ ຢ້ານເອົາຂຶ້ນແລ້ວລຸກໃຫ້ຍ່າງບໍ່ຈັກແຫຼະ. ບໍ່ຈັກແຫຼະ ແນວບໍ່ຈັກ. ເນາະ. ລາວບໍ່ຮູ້ຍ່າງ ຕ້ອງເອົາຂຶ້ນໃຫ້ລາວຍ່າງເບິ່ງ. ຄັນຊຸເຈົ້າບໍ່ໄດ້ໄປຊອງໃຫ້. ໂດຍ. ແມ່ນ. ດີແຕ່ມີຊຸເຈົ້າມາຊ່ອຍນີ້ແຫຼະ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍເນາະ. ບໍ່ມີຫຍັງຊິຕອບແທນ. ມີແຕ່ໄດ້ແຕ່ຄຳຂອບໃຈນີ້ແຫຼະ. ໂດຍ ໂດຍ. ຂອບໃຈຫຼາຍໆອີ່ຫຼີ. ເນາະ ເຈັບປວດທໍລະມານເນາະພີ່ນ້ອງ. ແມ່ນ. ໄປໃສກໍບໍ່ໄດ້. ລວມເບິດນີ້ຈັກເດືອນແລ້ວ? ເດືອນໜຶ່ງ. ເດືອນໜຶ່ງ. ແມ່ນ. ເຕັມເດືອນໜຶ່ງ. ເຕັມເດືອນໜຶ່ງພໍດີ. ໂດຍ. ໄດ້ເດືອນໜຶ່ງເນາະ. ມີແຕ່ຮົມຢ່າງດຽວເນາະ. ໂດຍ. ຮົມມັນກະກະດູກເນາະ ມັນກະບໍ່ຕໍ່ກັນແຫຼະ. ໂດຍ. ມັນຫັກໆເດ້. ອັນມີແບບວ່າໝໍມາເປົ່າມາຫຍັງ ມີຢູ່ບໍ່? ບໍ່ ເຮົາເຊື່ອຖືພະເຈົ້າ. ກໍເລີຍບໍ່ໄດ້ໂຕນີ້ເນາະ. ໂດຍ. ມີແຕ່ຮົມຫວານ ຮົມຫວານເນາະ. ແມ່ນ. ຄັນມີເງິນກໍມີແຕ່ຊື້ເຂົ້າກັບອາຫານກິນ. ບໍ່ໄດ້ຈ້ຳຜີ ບໍ່ໄດ້ຫຍັງ. ໂດຍ ໂດຍ ຢ້ານວ່າ ດີແຕ່ມີພະເຈົ້າຫັ້ນແຫຼະ. ມີຄວາມສຸກແບບນັ້ນ. ຄັນຕາຍກໍວາງໃຫ້ພະເຈົ້າຫັ້ນແຫຼະ. ຊິເວົ້າແນວໃດ? ໂດຍ. ບໍ່ມີທາງອອກ. ບໍ່ໄດ້ອັນນັ້ນ ຖືຜີ ບໍ່ໄດ້ເອົາໝໍຫຍັງມາເປົ່າເນາະ. ໂດຍ. ຄົນແຖວບ້ານເຂົາແນະນຳໃຫ້ຢູ່. ແຕ່ເຂົາວ່າບໍ່ ເຮົາດີ ມີພະເຈົ້າກໍດີແລ້ວ. ໂດຍ ໂດຍ. ມີແຕ່ທຸກນີ້ແຫຼະ. ເນາະ. ເລືອກບໍ່ໄດ້ທຸກ. ໂດຍ ໂດຍ. ລາວເລືອກແລ້ວມາຢູ່ນຳເຮົາ ເຮົາວ່າບໍ່ໄດ້ ເຈົ້າມີພໍ່ມີແມ່. ລາວຊິເລືອກມາຢູ່ນຳເຮົາ. ແຕ່ກີ້ລາວຊິມາຢູ່ນຳເຈົ້າບໍ່? ລາວເຈັບນີ້. ເຮົາມາຮົມສອງມື້ນັ້ນ ເຮົາບໍ່ໄດ້ເມືອເຮືອນເຮົາ ເຮົາຮົມລາວຕະຫຼອດ ແລ້ວລາວມາຂໍຢູ່ ໃຫ້ເຮົາຮົມ ລາວວ່າເຈົ້າຮົມດີກວ່າ ລາວວ່າ. ພໍ່ແມ່ເຮົາບໍ່ເປັນ ລາວວ່າ. ຢາກໃຫ້ເຈົ້າຮົມໃຫ້. ໂດຍ. ເຮັດໃຫ້ເນາະ. ໂດຍ. ເນາະ ນອນຢູ່ນີ້ເບິດມື້ເບິດຄືນເວັນເນາະ. ໂດຍ. ໄປໃສບໍ່ໄດ້ເນາະ ເຈັບ ມັນຫັກເດ້. ຫັກ ເນາະ ເອັກຊະເຣເບິ່ງກໍຫັກເນາະ. ໂດຍ. ເປັນແບບນັ້ນເລີຍ. ຕຳກັນແຮງແທ້ບໍ່? ແມ່ນ. ລົດຄັນໃດຈະອັນເຈົ້າຂີ່ໄປ ຢູ່ນີ້ບໍ່? ລົດເຂົາ. ລົດເຂົາອີກ? ຂັບກັບເຂົາ ລາວ ຊ້ອນຊື່ໆ. ແມ່ນ. ແຕ່ຜູ້ ລາວບໍ່ເຄີຍໄປນະ ມີແຕ່ມື້ນັ້ນແຫຼະໄປ. ແຕ່ຜູ້ຂັບເດ້ ເປັນຈັ່ງໃດ? ຜູ້ຂັບບໍ່ເປັນຫຍັງ. ເອົ້າ ແລະຊ້ອນຫຼັງສອງຄົນເຂົາຫັກຂາແບບນີ້ໝົດ. ສອງຄົນລະຫັກເບິດ? ແມ່ນ. ອີກຜູ້ໜຶ່ງ? ຜູ້ໜຶ່ງລາວມີເງິນ ລາວເຂົ້າໄປຫວຽດ. ແລ້ວເຊົາແລ້ວ? ຍັງ ແຕ່ວ່າຫັກຂາຄືກັນ ແຕ່ວ່າ ໂດຍ ອັນວ່າເພິ່ນໄດ້ຜ່າຕັດແລ້ວ? ໂດຍ. ອໍ. ແຕ່ຍັງບໍ່ທັນເມືອ. ແຕ່ວ່າໄປຫວຽດແລ້ວ? ໂດຍ. ມັນເບິດສອງຄົນຊ້ອນນີ້ແມ່ນຫັກໄປເລີຍ? ສີ່ຄົນເຂົາຊ້ອນ. ສີ່ຄົນພຸ້ນ? ໂດຍ. ຜູ້ຂັບກັບຜູ້ຕຳຫຼັງບໍ່ໄດ້ເປັນຫຍັງ ເຂົາຢູ່ກາງສອງຄົນເຂົາ. ສອງຄົນຢູ່ກາງແມ່ນຫັກເບິດ? ໂດຍ. ອໍ. ຫັກຂາຄືດຽວໝົດ. ຂ້າງດຽວເລີຍ? ໂດຍ. ມັນລົ້ມແບບໃດນີ້ເນາະ? ຄືຫັກແບບວ່າສອງຄົນ ເຂົາຕຳແບບນີ້. ມັນຕຳກັນແບບໃດເນາະ? ຕຳແບບຫັກສະເພາະຄົນນັ່ງກາງສອງຄົນເລີຍເນາະ? ໂດຍ. ຄືວ່າແລ້ວຄົນນັ່ງກາງກັບນັ່ງ ອັນນີ້ມັນແບບນັ່ງຫຍໍ້ເຂົ້າກັນເນາະ. ໂດຍ. ຄົນນັ່ງທ້າຍມັນຊິຫຼົ່ນລົງເລີຍເນາະ. ໂດຍ. ຄົນຂັບ ບໍ່ຮູ້ແຫຼະ ເຂົາຜູ້ຕຳນັ້ນ ເຂົາໃຫ້ໄປແທກໃຫ້ຈະລາຈອນເບິ່ງ ແຕ່ເຂົາວ່າບໍ່. ຢ້ານເສຍ ຢ້ານເສຍຕົວນັ້ນອີກ. ແມ່ນ. ບໍ່ມີເນາະ. ໂດຍ. ບໍ່ມີເທົ່າໃດຍັງຊິຕື່ມ. ໂດຍ. ເອົາ ມີແຕ່ວ່າມື້ອື່ນຕຽມການໄປພຸ້ນເນາະ. ໂດຍ ຕຽມໄປ ສະອາດນະ. ຢູ່ ຂອບໃຈ. ໂດຍ ຕຽມໄປອັນນັ້ນ ອັນສະຫວັນເນາະ. ເປັນຈັ່ງໃດກໍໄປເບິ່ງຢູ່ພຸ້ນແຫຼະເນາະ. ໂດຍ ຢູ່ອັນຫວຽດນີ້ເພິ່ນ ຢູ່ເຊໂປນເພິ່ນອັນວ່າໃຫ້ໄປພຸ້ນເນາະ ໄປຕໍ່ ໂດຍ ຕັດຢູ່ພຸ້ນຢ່າງດຽວ. ໂດຍ ເພາະວ່າຢູ່ນີ້ມັນເປັນແຄ່ຄລີນິກເນາະ. ໂດຍ ໄດ້ແຄ່ເອັກຊະເຣເບິ່ງ. ໂດຍ ເນາະ. ເນາະ ສ່ວນເລື່ອງຄ່າໃຊ້ຈ່າຍ ອັນນີ້ຢູ່ກັບບ່າວຊຽງເນາະ. ໂດຍ ເລື່ອງນຳພາໄປ. ໂດຍ ມີທາງບ່າວຊຽງພີ່ນ້ອງເອີຍເນາະ ພາໄປມື້ອື່ນ. ກະບໍ່ຮູ້ວ່າຊິຈັກໂມງ ແຕ່ເຊົ້າ ຫຼືວ່າຊ່ວງບ່າຍໆບໍ່ ຖ້າລົດເພິ່ນມາຮອດອີກ. ຖ້າລົດເພິ່ນມາຮອດ ປະມານຊ່ວງນີ້ແຫຼະເນາະ 7-8 ໂມງ ຊ່ຳນີ້ແຫຼະ. ເພື່ອເພິ່ນມາຮອດ. ໂດຍ ແມ່ນ ປະມານນີ້ ເພື່ອຊິເດີນທາງກັນທ່ຽງໆ ໂດຍ ບ່າຍໆນີ້ແຫຼະ. ໂດຍ ເນາະ ຕຽມໂຕແລ້ວ ໄຄແນ່ ໄດ້ມີຄວາມຫວັງ. ອັນເຂົ້ານີ້ກໍເຂົ້າບໍ່ນີ້ນະ? ໂດຍ ເຂົ້າຊື້ບໍ່ ເຂົ້າສານບໍ່ນີ້ນະ? ເຂົ້າບ່າວຊຽງໃຫ້. ບໍ່ ອັນນັ້ນຍັງເປັນເຂົ້າເປືອກບໍ່ ເຂົ້າສານເບິດເລີຍ? ເຂົ້າສານ ເຂົ້າສານເບິດເລີຍ ສອງເປົາ ຢູ່ເທິງນັ້ນເຂົ້າເປືອກ. ອັນສອງສາມສອບອັນຂ້າງລ່າງນີ້ນະ? ນີ້ເຂົ້າເປືອກ ເຂົ້າອັນນະ ເຂົ້າສານ. ໂດຍ ໂດຍ ເນາະ ເອົາ ມີແຕ່ວ່າມື້ອື່ນເນາະ ຕຽມໂຕເດີນທາງ. ໂດຍ ມີທັງເຈົ້າແລ້ວກໍພໍ່ ໂດຍ ຫຼືວ່າແມ່? ມີແຕ່ລາວກັບເຮົາໄປ. ສາມຄົນ ໄປຫຼາຍຢ້ານເປືອງ. ແມ່ນ ກະຄ່າໃຊ້ຈ່າຍ. ໂດຍ ເນາະ ກັບໜັກລົດແດ່. ແມ່ລາວໄປກໍບໍ່ຈັກຫຍັງ ຈັບນັ້ນຈັບນີ້ກໍຕ້ອງໄດ້ ຄືຄົນຜິດກັນນີ້ບອກລາວ. ບໍ່ຈັກພາສາເນາະ. ຫູໜວກນຳ. ພາສາບໍ່ຈັກ ເງິນກໍບໍ່ຈັກ. ບໍ່ຈັກເງິນອີກ? ແມ່ນ. ລາວບໍ່ຈັກເງິນກໍບໍ່ຈັກ. ແຕ່ລາວນີ້ຈັກພາສາຢູ່ບໍ່? ຮູ້ໜ້ອຍໜຶ່ງ. ຮະ? ບໍ່ຮູ້ອີກ? ບໍ່ຮູ້. ບາງຄຳຮູ້ ບາງຄຳບໍ່ຮູ້. ຈັກປີແລ້ວອາຍຸເຈົ້ານະ? ບໍ່ຮູ້ຮອດອາຍຸ. ແຕ່ດົນແລ້ວ. ເຖົ້າແລ້ວ. ເຖົ້າແລ້ວ. ສົງຄາມເຈົ້າຮູ້ແລ້ວ. ບໍ່ທັນເນາະ. ມັນຍາກແບບນີ້ແຫຼະ ມັນບໍ່ຄ່ອຍຮູ້ພາສາເນາະ. ແມ່ນ. ຍາກ. ທາງນ້ອງເພິ່ນໄດ້ເວົ້າໄດ້ຢູ່ບໍ່? ຄືກັນ. ຄືກັນ. ບໍ່ໄດ້ເຄີຍອອກໄປໃສ ບໍ່ມີລົດ ບໍ່ມີຫຍັງໄປໃສ. ເອົາງ່າຍໆ ພາສາລາວນີ້ບໍ່ຄ່ອຍໄດ້ເນາະ. ແມ່ນ. ມັນສື່ສານກັນຍາກຕົວນີ້ແຫຼະ. ໂດຍ ຖ້າຊິໄປບໍ່ມີເອື້ອຍໄປ. ຂະໜາດໄປຄລີນິກ ຄລີນິກກໍຍັງຫາຍ ຖາມຈັກເທົ່າໃດຄຳບໍ່ຕອບຈັກເທື່ອ ລາວວ່າມາຕອບໃຫ້ແດ່ກວ່າ. ມັນຍາກຕົວນີ້ແຫຼະ ການທີ່ເຮົາຊິພາໄປຫັ້ນໄປນີ້ເນາະ. ບໍ່ຮູ້ກໍບອກແດ່ ອ້າວ ຄັນຮູ້ລາວບອກ ບອກກໍບໍ່ຮູ້. ໂດຍ ມັນຍາກ. ແມ່ນ. ຄືບໍ່ມີເອື້ອຍມາຊີ້ກໍເຮົາ ຊຸມເຮົາກໍຖາມຫຍັງໄປກໍບໍ່ຈັກເລີຍ. ແມ່ນ. ເນາະ. ມັນຕ້ອງມີຄົນແບບວ່າເວົ້າໄດ້. ໂດຍ ໃຫ້ຄຳແນະນຳໄດ້ຫັ້ນນະ. ໂດຍ ຊັ້ນກໍບໍ່ລອດເດ້ພີ່ນ້ອງເນາະ. ແມ່ຕູ້ນີ້ນອນບ່ອນໃດແມ່ຕູ້ນີ້? ຮະ ນອນຢູ່ບ່ອນໃດລາວນີ້? ແລະແມ່ໃບ້ ຫູໜວກ ຫູໜວກ ບໍ່ໄດ້ຍິນ. ຫູໜວກອີກ. ນອນນີ້ບໍ່? ນອນບ່ອນນີ້ບໍ່ເຈົ້ານະ? ບໍ່ຮູ້ ບໍ່ໄດ້ຍິນ ບໍ່ໄດ້ຍິນເລີຍ. ແບບນີ້ແຫຼະແມ່ລາວ. ຮະ? ແມ່ເຖົ້າເຮົານີ້ ແມ່ເຖົ້າ. ແມ່ເຖົ້າ. ໂດຍ ແມ່ເຖົ້າ ແມ່ອັນໂຕເວຍບັດເສຍຊັດ. ອັນນັ້ນລະແຫຼະແມ່ໃບ້ ຄື ນີ້ນອນຢູ່ນີ້. ເຈົ້ານີ້ນອນຢູ່ນີ້. ໂອ້ ໃຜຈະຜ້າຫົ່ມເຈົ້າ? ເລະອາຍາວມອຍ ອັນປາເລະອາຍາວມອຍ ອາຍາວປົກກະຕິ ຢູ່ລູກ ແມ່ເຈົ້າກັນນະບໍ່ ໃຫ້ຈະລະລົງໄປ. ເນາະ ມາຊະ ມາພີ້ເອື້ອຍເນາະ ມານັ່ງພີ້ກໍໄດ້ເຈົ້າບັດນີ້ ດຽວເຮົາຊິ ແມ່ລາວຄືກັນເອີຍ ກັບທາງລາວບໍ່ໄດ້ຍິນເທົ່າໃດ. ບໍ່ໄດ້ຍິນຄືກັນເນາະ. ແມ່ນ. ເອົາເນາະ ຮ້ອນເນາະ. ໂດຍ ໂດຍ ເອົາເນາະ ມີແຕ່ວ່າເຮົາມາມື້ນີ້ກໍຖືວ່າມີງົບມາສົມທົບກັບທາງບ່າວຊຽງເນາະ. ໂດຍ 1 ລ້ານກີບເດີ. ໂດຍ ເພາະວ່າມື້ອື່ນເຈົ້າຊິນຳເມືອເນາະ. ແມ່ນ ບໍ່ບຸນນະ ເພາະວ່າຊິໃຫ້ທາງທີມງານມູນນິທິໄປຫຍັງເກາະ ພົມມະເທບ ພົມມະເທບ ທາງອາຍຸເພິ່ນຊິມາຮັບເອົາ ເພາະວ່າລົງລົດຂ້ອຍນີ້ມັນບໍ່ໄດ້ ເພາະນ້ອງເພິ່ນຕ້ອງຢຽດຂາ ບໍ່ໄດ້ດອກ. ເນາະ. ຄັນວ່ານັ່ງຂ້າງນອກນີ້ກໍເພື່ອຮອດນີ້ເຫຍົາພໍດີ. ໂອ້ ແດດກໍແດດ ຈັກແດດຈັກຝົນນະ. ຝົນຕົກຍາມນີ້ເນາະ. ນັ່ງນອນບໍ່ໄດ້. ກັບທາງຜູ້ໃຫຍ່ເພິ່ນກໍເລີຍວ່າຢາກໃຫ້ເອົາລົດແບບນີ້ຊະ ເພື່ອຄວາມສະບາຍແດ່ຈັກໜ້ອຍ. ເດີນທາງກໍວ່າກັນ. ໂດຍ ເອົາ ມີແຕ່ວ່າເງິນເອື້ອຍລາວຝາກມາສົມທົບ 1 ລ້ານເນາະ ມີແຕ່ວ່າຊິມອບໃຫ້ທາງເຈົ້າເລີຍເດີ. ໂດຍ ໂດຍ. ເນາະ ນີ້ແຫຼະ ໃຫ້ເງິນສ່ວນນີ້ຊິໃຫ້ທາງບ່າວຊຽງກຳກັບເດີ. ໂດຍ. ເນາະ ຮັບໄວ້ກ່ອນ. ໂດຍ ສະບາຍດີ. ໂດຍ ໂດຍເນາະ. ຂອບໃຈຫຼາຍໆ. ທາງອັນ ເປັນເງິນທາງເອື້ອຍສິງເນາະ ຄົນເກົ່າຄົນເດີມ. ໂອ້ ທາງເອື້ອຍສິງເນາະ. ໂດຍ ມີແຕ່ວ່າໃຫ້ບ່າວຊຽງເພິ່ນຈັດການ ເພາະວ່າບ່າວຊຽງຊິເດີນທາງໄປ ຍັງຖ້າໄມ້ອີກຢູ່. ດີແລ້ວ ເຈົ້າກໍຢູ່ພີ້ ກໍເບິ່ງວຽກງານຢູ່ພີ້ນຳ. ໂດຍ ໄມ້ຍັງບໍ່ທັນມາມື້ອື່ນເນາະ. ຈັກມື້ແລ້ວ ເບິ່ງຕົວຈິງນຳກັນທາງນີ້ກະ. ຄັນວ່າຢູ່ຫຼາຍມື້ກະ ຂ້ອຍອາດຈະໃຫ້ ນັ້ນກໍຊິໄດ້ຂຶ້ນມາວຽກງານນຳພີ້ນຳນະ. ເພາະວ່າຢູ່ພຸ້ນກໍຢູ່ກັບແພດກັບໝໍ ຖ້າວ່າປອດໄພແລ້ວກໍບໍ່ຍາກດອກ ແຕ່ວ່າຄັນຢູ່ໃນລະຫວ່າງພັກຟື້ນກໍບາງເທື່ອອາດຈະໄດ້ຂຶ້ນມາກ່ອນ. ໂດຍ ໂດຍ ແລ້ວທາງເອື້ອຍລາວເລີຍ ລາວວ່າງວຽກວ່າງງານແບບຊ່ຳໃດບາດນີ້ ໄປຢູ່ພຸ້ນ ຖ້າວ່າຄືມັນເຖິງ. ແມ່ນແລ້ວ ອັນນີ້ກໍຕ້ອງເຕັມທີ່ນີ້ກໍ 3-4 ມື້ເນາະ. ເພາະວ່າຮ່າງກາຍທາງນ້ອງເພິ່ນນີ້ ຖ້າລົງໄປປັບນີ້ ເພິ່ນກໍຕ້ອງກວດ ຕ້ອງຫຍັງຄັກແນ່ເດ້ ຈັ່ງຊິຜ່າຕັດໄດ້. ຖ້າວ່າຮ່າງກາຍລາວບໍ່ແຂງແຮງນີ້ ກໍຜ່າຕັດບໍ່ໄດ້. ຈັ່ງວ່ານີ້ແຫຼະ ຄັນມັນນັ້ນກໍເຫິງຢູ່ເດ້ ເພື່ອເພິ່ນຊິຜ່າຕັດກໍບໍ່ໄດ້ງ່າຍເດ້. ຕ້ອງເບິ່ງຕົວຈິງ. ເປັນເດືອນກໍເຮົາຢູ່ໄດ້. ຢູ່ໄດ້ບໍ່? ໂດຍ ແມ່ນວ່າ ວຽກຢູ່ເຮືອນເຮົາ ມີຜູ້ເຮັດແທນຢູ່ເນາະ. ໂດຍ ມີອ້າຍນ້ອງລາວ. ໃຄຢູ່ຊັ້ນເນາະ. ຢ້ານວ່າເອົາໄປນຳມັນຍາກນະ. ແມ່ນ ແລ້ວກໍຕ້ອງເອົາຄວາມສະໝັກໃຈເດີ. ໂດຍ ມີອ້າຍນ້ອງຫຼາຍ ອ້າຍເຮົາກໍ ບາງເທື່ອເຮົາຢ້ານຜິດກັນກັບຄອບຄົວເລີຍ ຍາກໄດ໋ເນາະ. ອັນນີ້ຕ້ອງເອົາຄວາມສະໝັກໃຈແບບຮ້ອຍເລີຍ. ໂດຍ ບໍ່ເປັນຫຍັງ ເຮົາຖາມລາວແລ້ວ. ອ້າຍນ້ອງເຮົາກໍເຮົາປຶກສາແລ້ວ ເຮົາວ່າວຽກຫຍັງຊຸເຈົ້າມາເບິ່ງເດີ. ໄດ້ເນາະ. ໂດຍ ໂດຍ. ໃຄຢູ່ຊັ້ນເນາະ ເພາະວ່າຄັນເມື່ອລາວບໍ່ໄປບໍ່ໄດ້ເນາະ. ແມ່ນ ຊິໄດ້ບໍ່ຮູ້ຫຍັງເລີຍ. ມັນກໍເອົາງ່າຍໆ ຄືເຮົາມອງເຫັນແລ້ວບໍ່ມີໃຜເລີຍນະ. ແມ່ນ ບໍ່ມີໃຜ ມີແຕ່ລາວນີ້ແຫຼະ ພີ່ນ້ອງ ທີ່ຈະເພິ່ງພາ ທີ່ຈະດຶງທາງນ້ອງເພິ່ນໄດ້ແດ່. ໂດຍ ໂດຍ ເອົາ ຈັ່ງໃດກໍໃຫ້ເຊົາໄວໆເດີຫຳເດີ. ເຊົາໄວໆເນາະ ຕາມມານຳກັນແຫຼະເນາະ. ໄປຊັ້ນເນາະ ສຸດທ້າຍນີ້ກໍມີແຕ່ໃຫ້ທາງເພິ່ນຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ ເອື້ອຍສິງ ປະຖຳມະວົງເນາະ. ໂດຍ ຝາກເງິນມາ ທາງບໍ່ຊຽງກໍໄດ້ເນາະ. ໂດຍ ໂດຍ ໃນນາມ ເພາະວ່າຊິໄດ້ນຳພາທາງນ້ອງເພິ່ນເນາະ. ກໍຂອບມຸກຂອບໃຈທາງເອື້ອຍສິງເດີເນາະ. ໂດຍ ຢູ່ທາງຕ່າງປະເທດເນາະ ທີ່ໄດ້ມີຍອດສົມທົບຝາກມາໃຫ້ທາງບ່າວບຸນເປັນສະພານບຸນສົ່ງຕໍ່ໃຫ້ເນາະ. ກະບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ວ່າຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍນຳຫຼາຍໆເດີເນາະ ທີ່ມອງເຫັນ ແລ້ວກະຊ່ວຍເຫຼືອມະນຸດເຮົາຊຶ່ງກັນແລະກັນເນາະ ທີ່ບໍ່ປະບໍ່ຖິ້ມ ຊ່ອຍເທົ່າທີ່ເຮົາຊ່ອຍໄດ້ ກະຖືວ່າເປັນບຸນກຸສົນຫຼາຍເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພໄຂ້ເຈັບເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສະມີ ທຸລະກິດການງານ ຫຼືວ່າການຄ້າການຂາຍປະກອບແນວໃດ ກະຂໍໃຫ້ຮຸ່ງເຮືອງ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປ ທັງຜູ້ໃຫ້ ແລະ ກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເດີເນາະ. ສາທຸເນາະ. ເອົາ ຊັ້ນເນາະ ມີແຕ່ວ່າໄປແລ້ວ ຂ້ອຍຊິລົງກ່ອນເດີ ສ່ຳນີ້ເດີ. ໂດຍ. ມັນເຫື່ອແຕກເຫື່ອແຕນເດີ. ຮ້ອນ ບໍ່ໄຫວແລ້ວ ມາແຕ່ເກົ່າກະ ໂທລະສັບນີ້ຈົນຫຼັບ ມຶງເດີກະນີ້ແຫຼະເນາະ. ໄຄແນ່ ແຕ່ບ່າວຊຽງບອກອະນາໄມເດ້ ໄຄໆ. ໂອ້ ອັນນີ້ແຕ່ກ່ອນພົກກວ່ານີ້ບໍ່? ແມ່ນ ໂອ້ຍ ທັງເນົ່າທັງຫຍັງ ກິນນີ້ ຊິຕາຍ. ໂອ້ລະ ໄຄແນ່ດຽວນີ້. ໂດຍ ໂດຍ ເອົາ ຊັ້ນເນາະ ໄປ ສາມມື້ອື່ນເດີນທາງເນາະ. ໂດຍ ໄປ ສະບາຍດີ ສະບາຍດີເດີ ໄປໆເນາະ. ໂອເຄ ໄປໆເນາະ. ໃຫ້ທັງໝົດສຽງເພິ່ນນັ້ນຕໍ່ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ລົງມາ ໃຄແນ່ ຢູ່ເທິງຮ້ອນດີໆ ພີ່ນ້ອງເອີຍເນາະ. ມັນເຮືອນນ້ອຍໆ ຄັບແຄບ ຢູ່ກັນຫຼາຍຄົນເນາະ. ເອົາ ສຳລັບມື້ນີ້ກະຕ້ອງຂອບບຸນຂອບຄຸນເນາະ ທາງເອື້ອຍສິງ ປະຖຳມະວົງ ຄືເກົ່າຄືເດີມເນາະ ທີ່ໄດ້ຝາກເງິນຈຳນວນນີ້ມາຮ່ວມສົມທົບໃຫ້ກັບທາງນ້ອງຄຳດີວ່າເນາະ ທີ່ວ່າຂາຫັກ ກຳລັງຊິເດີນທາງໄປຕຽມໂຕຜ່າຕັດ. ຊິໄດ້ຜ່າຕັດຫຼືບໍ່ໄດ້ຜ່າຕັດກໍຕ້ອງລຸ້ນໄປນຳກັນເນາະ ນຳສົ່ງໂຮງໝໍແຂວງເນາະ ທາງລົດ ໜ່ວຍກູ້ໄພຊິມາຮັບເອົາເນາະ ມື້ອື່ນ. ເອົາ ສຳລັບມື້ນີ້ກະ ຈັ່ງໃດກໍຂໍເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າເຮັດທຸລະກິດການງານໃດກະ ຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ຢ່າເຈັບຢ່າຈົນເດີເອື້ອຍເນາະ ສາທຸ. ເອົາ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເອົາ ສຳລັບມື້ນີ້ໄປກ່ອນ ສະບາຍດີ ໄປ.